ສະບາຍດີຕອນແລງພີ່ນ້ອງທຸກໆຄົນເດີ. ສຳລັບໃຜທີ່ວ່າກຣີດຢາງເນາະ ເຮັດອາຊີບກຣີດຢາງ ມື້ນີ້ກໍຊິມາບອກ ສຳລັບຄົນທີ່ກຣີດໃໝ່ໆ ຫຼືວ່າຍັງກຣີດບໍ່ເປັນເນາະ. ເວົ້າງ່າຍໆຄືຜູ້ທີ່ຍັງຫາກະຮຽນເຮັດ ຫາກະຮຽນກຣີດຢາງຫັ້ນເນາະ. ມື້ນີ້ຊິມາບອກເປືອກຂອງນ້ຳຢາງແທ້ໆເລີຍ ທີ່ວ່າກຣີດແລ້ວນ້ຳຢາງໄຫຼດີ ກຣີດແລ້ວຢາງໄຫຼນານໄຫຼດົນເນາະ ອອກຫຼາຍ ເຕັມໂປະເຕັມໄຮ່ ສວດໂປະສວດໂປະ. ບາງຄົນກຣີດບໍ່ເປັນກໍກຣີດໄປລ້າໆ ຖ້າກຣີດບໍ່ຮອດເປືອກຢາງແລ້ວມັນຈະໄຫຼໄວ ແຕ່ວ່າບໍ່ດົນ ໄຫຼໄວຢຸດໄວເນາະ. ເປືອກຢາງມັນມີຢູ່ສາມເປືອກເນາະ ຄືເປືອກນອກນີ້ ແລ້ວກະເປືອກຊາຍ ແລ້ວກະເປືອກໃສ ຫຼືວ່າເປືອກຂາວຫັ້ນລະເນາະ. ເປືອກຂາວ ແລະ ເປືອກໃສ ແລະ ເປືອກອັນດຽວກັນ ມັນໃກ້ກັນເລີຍ. ນ້ຳຢາງມັນຈະຢູ່ທີ່ເປືອກຂາວ ຫຼືວ່າເປືອກໃສເນາະ. ສ່ວນເປືອກຊາຍມັນຈະຢູ່ໄກ ຢູ່ເປືອກນອກເລີຍ ມັນຈະບໍ່ຮອດນ້ຳຢາງເລີຍ ເປືອກຊາຍ ເປືອກແດງໆ ແດງໆ ນັ້ນນະ. ອັນນີ້ຄືເປືອກຂາວເນາະ ເປືອກຂາວກັບເປືອກໃສນີ້ມັນຈະຢູ່ໃກ້ກັນອີ່ຫຼີ. ຖ້າເຮົາມືບໍ່ນຽນ ມືບໍ່ນິ່ງນີ້ ກຣີດນີ້ມີສິດກິນແກ່ນໄດ້ເນາະ. ແຕ່ວ່າຖ້າເຮົານຽນແລ້ວກະເຮົານິ່ງແລ້ວກະແມ່ນ ມັນຈະບໍ່ກິນແກ່ນເນາະ. ອັນນີ້ຄືເປັນຕາຂອງມັນເດີ ເຮົາບໍ່ສາມາດຫຼີກໄດ້ ເພາະວ່າບາງທີມັນກະພໍດີກະເທີນເນາະ ຕາມັນ ພໍດີເທີນນູນຈັກໜ້ອຍ ດຶງໄປມັນກະຈົວະເລີຍ. ເຮົາດຶງໄວ ແຕ່ວ່າບາງທີກະຫຼີກໄດ້ກະຫຼີກເນາະ ແຕ່ວ່າມັນກະເທີນ ມັນບໍ່ເຫັນແລ້ວ. ເຮົາກິນແກ່ນນີ້ ບາງມີດແລກນີ້ ເຮົາຊິບໍ່ເຫັນເດ້. ມືໃໝ່ມາເຮົາຈັ່ງມາເບິ່ງ ເຮົາຈັ່ງເຫັນວ່າມັນກິນແກ່ນເນາະ ເພາະວ່າໜ້າມັນຈະແຫ້ງເຂົ້າ ແລ້ວມັນຈະເຫັນຮູບແກ່ນມັນ. ສຳລັບມືໃໝ່ເດີ ສຳລັບມືເກົ່າກໍເລື່ອນຜ່ານກໍໄດ້ເນາະ ງ່າຍໆເລີຍ. ອັນນີ້ເຮົາຮອດເປືອກຂາວເນາະ ຖືວ່າໃກ້ນ້ຳຢາງ 90 ເປີເຊັນແລ້ວເປືອກຂາວ ແຕ່ວ່າເປືອກຊາຍລະຢູ່ທີ່ 50 ເປີເຊັນເນາະ ໄກອີ່ຫຼີ. ເປືອກຂາວກັບເປືອກໃສລະມັນຈະຢູ່ໃກ້ກັນເລີຍ. ເຮົາບໍ່ຕ້ອງກຣີດບຽດເຂົ້າໄປກໍໄດ້ ເຮົາຮອດເປືອກຂາວແບບນີ້ເຮົາກໍພໍແລ້ວ. ສ່ຳນີ້ກໍຖືວ່າໂອເຄແລ້ວ ນ້ຳຢາງເຮົາໄຫຼດີເປັນປົກກະຕິແລ້ວ ນ້ຳກໍນຽນເນາະ ເພາະມັນບໍ່ໄດ້ກິນແກ່ນເດ້. ບາງທີເຮົາບຽດນີ້ ຖ້າມືບໍ່ນິ່ງລະ ຮອດເປືອກໃສລະແມ່ນຈົວະເລີຍ ເພາະວ່າມັນໃກ້ກັນກັບເສັ້ນດ້າຍ ຊ່ຳເສັ້ນດ້າຍນີ້ ມັນໃກ້ກັນ ເປືອກຂາວກັບເປືອກໃສນີ້. ອັນນີ້ກໍເປືອກຂາວເນາະ ແຕ່ຫຍັບເຂົ້າໄປອີກຈັກໜ້ອຍລະແມ່ນເປືອກໃສ ລະແມ່ນນ້ຳຢາງແທ້ໆເລີຍ 100 ເປີເຊັນເລີຍເປືອກໃສນີ້. ແຕ່ວ່າເຮົາພໍແລ້ວ ເຮົາເອົາແຕ່ເປືອກຂາວ ໂຕນີ້ກໍໂອເຄ. ແຕ່ວ່າບາງບ່ອນກໍມີບ່ອງບຽດເນາະ ບາງທີກໍມີບ່ອງບຽດເຂົາຢູ່ໄດ໋ນີ້ ບ່ອງບຽດແດ່ ເປືອກຂາວແດ່ ເປືອກໃສແດ່ ເພາະວ່າເຮົາກໍຍັງບໍ່ນິ່ງພໍປານໃດເນາະ. ແຕ່ວ່າໂຕນີ້ກໍໂອເຄແລ້ວ ບາງຄົນກໍຮອດ